ກ່ອນຈະກ້າວເຂົ້າສູ່ປີທີ 50 ຢ່າງສົມບູນຂອງ ສປປ ລາວ, ໃນວັນທີ 2 ທັນວາ ປີ 2025 ນີ້, ພັກປະຊາຊົນປະຕິວັດລາວ ໄດ້ອອກມະຕິປະຕິຮູບກົງຈັກລັດ ເພື່ອປະຕິຮູບປະເທດຄືນໃໝ່, ເຊິ່ງສະພາແຫ່ງຊາດໄດ້ເຫັນດີຕົກລົງເປັນເອກະສັນ 100% ຮັບຮອງໃນການໂຮມກົງຈັກລັດຖະບານເຂົ້າ ຕາມມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 03/ຄບສພ ລົງວັນທີ 12 ເດືອນ 3 2025 ຈາກຈຳນວນ 17 ກະຊວງໃນປັດຈຸບັນ ໃຫ້ເຫຼືອພຽງ 13 ກະຊວງເທົ່ານັ້ນ ແລະ ພາກສ່ວນທີ່ກ່ຽວຂ້ອງຕ້ອງປັບປຸງໃຫ້ສຳເລັດພາຍໃນເດືອນພຶດສະພາ ປີ 2025 ນີ້ ແລະ ການປັບປຸງຂັ້ນທ້ອງຖິ່ນຕ້ອງໃຫ້ສຳເລັດພາຍໃນເດືອນກໍລະກົດ ປີ 2025 ນີ້. ເປົ້າໝາຍໃນການປັບປຸງປະຕິຮູບກົງຈັກລັດຖະບານໃນຄັ້ງນີ້ ເປັນການຈັດວາງຊັບຊ້ອນພະນັກງານຄືນໃໝ່ໃຫ້ຮັດກຸມ ແລະ ເປັນລະບົບ, ລວມທັງການຈັດສັນທາງດ້ານງົບປະມານຂອງລັດ. ເຊິ່ງເບິ່ງຄືນກົງຈັກຂອງລັດໃນຂັ້ນສູນກາງໃນປີ 2024 ມີທັງໝົດ 47 ພາກສ່ວນ, ນັບທັງອົງການຈັດຕັ້ງຂອງພັກລັດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນ, ເຊິ່ງກວມຈຳນວນທັງໝົດ 456 ກົມ ແລະ ມີພະແນກຂຶ້ນກັບກົມຈຳນວນ 2,222 ພະແນກ. ເຊິ່ງໃນນີ້ມີລັດຖະກອນທັງໝົດຈຳນວນ 168,572 ຄົນ, ເຊິ່ງໃນນີ້ຍັງບໍ່ລວມກຳລັງປະກອບອາວຸດ, ເຊິ່ງກວມເອົາຕົວເລກສູງເຖິງ 2.18% ຂອງພົນລະເມືອງ. ແລະ ເມື່ອທຽບໃສ່ບັນດາປະເທດໃນອາຊຽນ, ລາວເຮົາແມ່ນຢູ່ໃນລຳດັບທີ 6. ສະນັ້ນ, ລັດຖະບານຕ້ອງໄດ້ແບກຫາບງົບປະມານເບີກຈ່າຍຕ່າງໆໃຫ້ພະນັກງານເປັນຈຳນວນມະຫາສານ. ແຕ່ມາເບິ່ງທາງດ້ານການຈັດຕັ້ງປະຕິບັດວຽກງານ ກໍບໍ່ທັນເດີນແມ່ນແລ່ນສະດວກແຕ່ຢ່າງໃດ. ເຊິ່ງງົບປະມານໃນປີ 2024 ນີ້ ແມ່ນນຳໃຊ້ເຖິງ 46 ພັນກວ່າຕື້ກີບ, ເຊິ່ງກວມເຖິງ 38% ຂອງລາຍຮັບປະຈຳປີ, ເຊິ່ງເທົ່າກັບ 6.29% ຂອງ GDP, ເຮັດໃຫ້ເກີດມີສະພາບຂາດດຸນລະຫວ່າງລາຍຮັບ ແລະ ລາຍຈ່າຍນັບມື້ນັບກວ້າງອອກ, ບໍ່ສາມາດສະສົມທຶນເພື່ອພັດທະນາປະເທດຊາດໄດ້. ພ້ອມກັນນັ້ນ, ການຊັບຊ້ອນຈັດວາງພະນັກງານລັດຖະກອນຢູ່ແຕ່ລະຂັ້ນກໍບໍ່ທັນຮັດກຸມ, ບໍ່ສົມສ່ວນ, ດຸ່ນດ່ຽງກັນລະຫວ່າງສູນກາງ, ທ້ອງຖິ່ນ ແລະ ຮາກຖານ. ສະນັ້ນ, ມະຕິສະບັບເລກທີ 03/ຄບສພ ລົງວັນທີ 12 ມີນາ 2025 ນີ້ ແມ່ນຄະນະບໍລິຫານງານສູນກາງພັກໄດ້ອອກມະຕິ ໜຶ່ງ ຄື ໂຮມກະຊວງແຜນການ ແລະ ການລົງທຶນ ເຂົ້າກັບກະຊວງການເງິນ ແລະ ເອີ້ນຊື່ວ່າກະຊວງການເງິນ. ສອງ ໂຮມກະຊວງພະລັງງານ ແລະ ບໍ່ແຮ່ ເຂົ້າກັບກະຊວງອຸດສາຫະກຳ ແລະ ການຄ້າ ເອີ້ນວ່າກະຊວງອຸດສາຫະກຳ ແລະ ການຄ້າ. ສາມ ໂຮມກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເຂົ້າກັບກະຊວງກະສິກຳ ແລະ ປ່າໄມ້ ແລະ ເອີ້ນຊື່ໃໝ່ວ່າ ກະຊວງກະສິກຳ ແລະ ສິ່ງແວດລ້ອມ. ສີ່ ໂຮມກະຊວງພາຍໃນ ມາຂຶ້ນກັບຄະນະຈັດຕັ້ງສູນກາງພັກ, ເອົາວຽກຄຸ້ມຄອງລັດຖະກອນ, ວຽກແຂ່ງຂັນຍ້ອງຍໍ ແລະ ວຽກອື່ນໆ ທີ່ສອດຄ່ອງກັບພາລະບົດບາດຂອງຄະນະຈັດຕັ້ງສູນກາງພັກ, ພ້ອມທັງຍົກຍ້າຍບຸກຄະລາກອນທີ່ເຮັດວຽກດັ່ງກ່າວ ໄປຂຶ້ນກັບຄະນະຈັດຕັ້ງສູນກາງພັກ, ໂອນວຽກປົກຄອງ, ວຽກແຜນທີ່, ວຽກຄຸ້ມຄອງມະຫາພາກດ້ານສາສະໜາ ແລະ ວຽກອື່ນໆ, ພ້ອມທັງບຸກຄະລາກອນທີ່ເຮັດວຽກໃນຂົງເຂດດັ່ງກ່າວ ໄປຂຶ້ນກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ກະຊວງອົງການອື່ນໆ ທີ່ເຫັນວ່າມີຄວາມສອດຄ່ອງ. ຫ້າ ໂອນວຽກສື່ມວນຊົນ, ວຽກຖະແຫຼງຂ່າວ, ພ້ອມທັງຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ, ປ່ຽນຊື່ຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ເປັນຊື່ໃໝ່ເອີ້ນວ່າ ກະຊວງວັດທະນະທຳ ແລະ ການທ່ອງທ່ຽວ. ສຳລັບທາງດ້ານກົງຈັກຂອງແຕ່ລະກົມທີ່ຖືກໂຮມ, ຍຸບ, ໂອນ ຈະໄປຂຶ້ນກັບກະຊວງອົງການໃດນັ້ນ, ມອບໃຫ້ຄະນະປັບປຸງກົງຈັກຄົ້ນຄວ້າ ແລະ ສະເໜີກົມການເມືອງສູນກາງພັກຕົກລົງ. ຫົກ ສຳລັບກົງຈັກຂອງສະພາແຫ່ງຊາດຊຸດທີ 10 ແມ່ນສະເໜີໃຫ້ຄະນະປະຈຳສະພາແຫ່ງຊາດເປັນເຈົ້າການຄົ້ນຄວ້າພິຈາລະນາ ເພື່ອຫຼຸດຜ່ອນກົງຈັກການຈັດຕັ້ງຂອງສະພາແຫ່ງຊາດທີ່ມີປັດຈຸບັນໃຫ້ເຫຼືອຫ້າກຳມາທິການ ແລະ ຫ້ອງວ່າການສະພາແຫ່ງຊາດ. ເຈັດ ສ່ວນການປັບປຸງກົງຈັກຢູ່ຂັ້ນທ້ອງຖິ່ນ, ນະຄອນຫຼວງ, ບັນດາແຂວງ ແລະ ເມືອງ ແມ່ນໃຫ້ປັບປຸງໂຮມເຂົ້າກັນຕາມຂະແໜງສາຍຕັ້ງ ທີ່ມີການປັບປຸງໂຮມເຂົ້າກັນຢູ່ກະຊວງອົງການທີ່ກ່າວມາຂ້າງເທິງ. ເຊິ່ງການປັບປຸງກົງຈັກໃນຄັ້ງນີ້ ພັກເຫັນວ່າເປັນຄວາມຈຳເປັນພາວະວິໄສ, ເຊິ່ງແມ່ນການນຳພາທີ່ມີລັກສະນະປະຕິວັດຂອງພັກ ເພື່ອສືບຕໍ່ສ້າງກຳລັງແຮງ ແລະ ຄວາມສາມາດ, ຍູ້ແຮງການປະຕິບັດແນວທາງການປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກເຂົ້າສູ່ລວງເລິກ ແລະ ເພື່ອເຮັດໃຫ້ກົງຈັກການຈັດຕັ້ງ ທັງຢູ່ສູນກາງ ແລະ ທ້ອງຖິ່ນມີຄວາມກະທັດຮັດ, ຫຼຸດຈຳນວນກະຊວງ, ອົງການ, ພະແນກການຢູ່ແຂວງ, ເມືອງ ແລະ ຫຼຸດຈຳນວນພະນັກງານລັດຖະກອນລົງ, ໂດຍມີການປະຕິບັດນະໂຍບາຍຕ່າງໆຢ່າງເໝາະສົມ, ມີການຊັບຊ້ອນບຸກຄະລາກອນເຂົ້າໃນກົງຈັກການຈັດຕັ້ງຂອງແຕ່ລະກະຊວງ, ອົງການ ແລະ ຂະແໜງການ ທັງຢູ່ທ້ອງຖິ່ນຄືນໃໝ່ ເພື່ອຮັບປະກັນມາດຕະຖານ, ເງື່ອນໄຂ ເພື່ອສືບຕໍ່ປະຕິບັດໜ້າທີ່ວຽກການເມືອງຂອງກະຊວງ, ອົງການ ແລະ ທ້ອງຖິ່ນໃຫ້ມີຄວາມເຂັ້ມແຂງ, ມີປະສິດທິຜົນ, ມີຄວາມໂປ່ງໃສ ຕາມທິດຫັນໄປສູ່ປະສິດທິພາບຂອງພະນັກງານລັດຖະກອນແຕ່ລະຄົນ. ການປັບປຸງກົງຈັກໃນຄັ້ງນີ້ ແມ່ນຕ້ອງຮັບປະກັນຄວາມສະຫງົບທາງດ້ານການເມືອງ ແລະ ສັງຄົມຢ່າງໜັກແໜ້ນ, ໂດຍຖືເອົາການສຶກສາອົບຮົມການເມືອງນຳພາແນວຄິດສະມາຊິກພັກ, ພະນັກງານໃຫ້ເລິກເຊິ່ງ, ມີຄວາມເປັນເອກະພາບສູງ, ມີນ້ຳໃຈເສຍສະຫຼະ, ຕັດສິນໃຈປະຕິບັດການຈັດຕັ້ງ ກໍຄືການຕົກລົງຂອງຂັ້ນເທິງຢ່າງເຂັ້ມງວດ. ແລະ ພາຍຫຼັງໂຮມກະຊວງ, ອົງການ ແລະ ພະແນກການຢູ່ທ້ອງຖິ່ນເຂົ້າກັນເປັນກະຊວງໃໝ່ ແລະ ພະແນກການໃໝ່ແລ້ວ, ຕ້ອງໄດ້ຄົ້ນຄວ້າ, ເລືອກເຟ້ນ, ຊັບຊ້ອນ, ຈັດວາງສະມາຊິກພັກຄືນໃໝ່, ເຊິ່ງມີເປົ້າໝາຍຈຳນວນທີ່ຈະສືບຕໍ່ປະຕິບັດໜ້າທີ່ໃນຕຳແໜ່ງເດີມ ຫຼື ຫຼຸດຈາກຕຳແໜ່ງເດີມ ແລະ ເປົ້າໝາຍຈຳນວນຈະໄດ້ຮັບນະໂຍບາຍພັກການ, ຮັບເງິນອຸດໜູນບຳນານ ຫຼື ເງິນອຸດໜູນເທື່ອດຽວຕາມລະບຽບການ. ການປັບປຸງໂຮມກະຊວງ, ອົງການ ແລະ ພະແນກການຢູ່ທ້ອງຖິ່ນເຂົ້າກັນ ຫຼື ໂອນໄປວຽກກະຊວງ, ອົງການອື່ນທີ່ສອດຄ່ອງ, ຕ້ອງເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນຮັບຮູ້ເຂົ້າໃຈ, ມີຄວາມເປັນເອກະພາບສູງຕໍ່ການຕົກລົງຂອງສູນກາງພັກ, ຮັບປະກັນໃຫ້ມີຄວາມສະຫງົບ, ບໍ່ເກີດມີການສວຍໂອກາດກະທຳສິ່ງບໍ່ຖືກຕ້ອງ, ຮັບປະກັນການປະຕິບັດໜ້າທີ່ການເມືອງ ກໍຄືວຽກງານວິຊາສະເພາະ ໃຫ້ດຳເນີນໄປຢ່າງປົກກະຕິ ແລະ ມີຄວາມຕໍ່ເນື່ອງ.